ໜ່ວຍນີ້ເປັນໜ່ວຍທີ່ແລກຂອງໂຊນ ໃຫຍ່ກວ່າໝູ່ ແຫ້ງໂຕນີ້ ໂອ້ ປະມານຄືບເຄິ່ງ ໃຫຍ່ແຮງພີ່ນ້ອງເຮົາ ເບິ່ງຕິດຕາມ. ໂອ້ ຍໍຫຼາຍ ຈັກວ່າມັນຊິກຸດບໍ່ຈັກ. ໂອ້ ໃຫ້ FC ເບິ່ງ. ຊິພາມາອັບເດດແຕງໂມ ພາຍຫຼັງຄົບກຳນົດ 2 ເດືອນເນາະ ພາໄປເບິ່ງນຳກັນເນາະພີ່ນ້ອງ ມາເລີຍ. ແຕງໂມ 2 ເດືອນ ທີ່ເຮົາປູກທົດລອງເນາະ ອັນນີ້ເປັນພັນເດັກບິນເດີນ້ອງ ກໍຖືວ່າໃຫຍ່ເຕີບເນາະ. ນີ້ ພາມາຟັງສຽງໃກ້ໆ ພີ່ນ້ອງ ນີ້ ພໍກິນແລ້ວ ພໍກິນແລ້ວເນາະ. ແຕ່ວ່າ ນີ້ ຕົວນີ້ມີອີກສອງ ເຮົາທົດລອງຈົ່ງໄວ້ ອັນນ່າ ເຄືອລະສອງໜ່ວຍ ເພື່ອວ່າຢ້ານມັນນ້ອຍຫັ້ນນະພີ່ນ້ອງ ແຕ່ວ່າມັນກໍເລີ່ມໃຫຍ່ແລ້ວ ໄດ້ 2 ເດືອນ ກໍຊິເປັນຕາປິດແລ້ວ. ຕົວນີ້ໜ່ວຍດຽວພີ່ນ້ອງເຮົາເບິ່ງ ໂອ້ ໃຫຍ່ແຮງ ແຕ່ວ່າສຸກແລ້ວບໍ່ຈັກເລີຍເດີ. ນີ້ໆ ເຫຼືອງແຫຼະ ສະແດງວ່າສຸກແລ້ວນີ້ ເຫຼືອງແຫຼະເດີ. ປົກກະຕິເຮົາຕ້ອງເອົາ ອັນນ່າ ແປ້ນມາຮອງມັນເນາະ ໜຶ່ງ ສອງ ໂອເຄ ຊິໄດ້ກິນແລ້ວເນາະ. ນີ້ມາເບິ່ງ ມາເບິ່ງເລື້ອຍໆ ເນາະ ຕາມມາ ອັບເດດ ຖືວ່າຄັ້ງແລກໃນການປູກໝາກໂມຂອງຊຸມເຮົາ ທົດລອງນີ້ ກໍໃຫຍ່ຢູ່ເນາະພີ່ນ້ອງເຮົາ ຖ້າວ່າຂາຍກໍໄດ້ຢູ່ໜ່ວຍລະ 20 ພັນ ຫຼື 15 ພັນ ປະມານນັ້ນ ເພາະວ່າເຮົາປູກທົດລອງເດ້. ອັນນີ້ມັນຍັງໃຫຍ່ບໍ່ເຕັມໄວເນາະ ເພາະວ່າໃນອີກປະມານ 20 ປາຍວັນ ຄົບ 3 ເດືອນແລ້ວເຮົາຈຶ່ງປິດກິນເນາະ ເລີກກິນເຮົາຈຶ່ງຂາຍພີ່ນ້ອງເຮົາ. ເພາະວ່າປີນີ້ຄືຊິບໍ່ໄດ້ຊື້ໝາກໂມດອກນີ້ ໜ່ວຍນີ້ເປັນໜ່ວຍທີ່ແລກຂອງໂຊນ ໃຫຍ່ກວ່າໝູ່ ແຫ້ງໂຕນີ້ ໂອ້ ປະມານຄືບເຄິ່ງ ໃຫຍ່ແຮງພີ່ນ້ອງເຮົາ ເບິ່ງຕິດຕາມ. ໂອ້ ຍໍຫຼາຍ ຈັກວ່າມັນຊິກຸດບໍ່ຈັກ. ໂອ້ ໃຫ້ FC ເບິ່ງໄປເລື້ອຍໆ ນີ້ ນີ້ກໍມີ ນີ້ນ້ອຍໆ ເນາະ ມາປາຍມັນເຮົາບໍ່ໄດ້ປິດເດີພີ່ນ້ອງ ເພາະວ່າເຮົາຕ້ອງການຈຳນວນຫຼາຍແດ່ນະ ເຮົາທົດລອງບາງເຄືອ ທີ່ວ່າໃສ່ສອງ ໂຕນີ້ກໍເຫຼືອງແລ້ວນີ້. ໂອ້ ບ້ານພີ່ນ້ອງເຫຼືອງຂະໜາດນີ້ບໍ່? ບ້ານເຮົາມັນສຸກມັນຕ້ອງສີເຫຼືອງເນາະ ແຕ່ວ່າເບິ່ງໄປເລື້ອຍໆ ໄປ ພາພີ່ນ້ອງໄປເບິ່ງ ເລາະເບິ່ງ ໜ່ວຍນີ້ລະ ປະມານ 20 ຂຸມ ອັບເດດໃຫ້ເບິ່ງທຸກອາທິດເນາະ ທຸກເດືອນເນາະ. ບາງເດືອນຫຼັງນີ້ກະ ຜູ້ຮັບຊົມປະມານ 6,000 ຄົນ ຜູ້ຮັບຊົມເບິ່ງເດໝາກໂມເຮົາ. ນີ້ ມາເບິ່ງເຄືອນີ້ ສາມໜ່ວຍ ລຽນກັນໃກ້ກັນເລີຍ ກໍໃຫຍ່ຢູ່ປະມານ ຄັນຂາຍຢູ່ອັນນັ້ນກະ 10 ພັນເນາະ. ຢູ່ໄທແຫຼະ ເພິ່ນຊິເອີ້ນວ່າໝາກໂມຈິນຕະລາ ເພາະວ່າມັນເປັນສີດຳເນາະ. ມາເບິ່ງເລີຍໆ ນີ້ ສະເພາະດຽວນີ້ກໍຍັງປະມານຫ້າໜ່ວຍແຫຼະເນາະ. ຊິເບິ່ງ ໂອ້ ເບິ່ງໄປຮອບໆ ທາງນ້ອງເຮົາ ຢາເນາະ ຖືວ່າບັດເຮົາປິດກິນແລ້ວກໍເຮົາຊິອັບເດດໃຫ້ພີ່ນ້ອງເບິ່ງອີກເນາະ. ສຳລັບຄລິບນີ້ຖືວ່າຂໍກ່າວຄຳວ່າສະບາຍດີ ຝາກກົດໄລກົດແຊເດີພີ່ນ້ອງເດີ.